ສະຫະລັດອາເມລິກາພິຈາລະນາຈຳກັດ ຫຼືວ່າແບນວີຊາຈາກ 41 ປະເທດ ບໍ່ໃຫ້ເຂົ້າສະຫະລັດອາເມລິກາ. ສຳນັກຂ່າວລອຍເຕີຕ່າງປະເທດ ລາຍງານວັນທີ 15 ມີນາ 2025 ວ່າ ລັດຖະບານສະຫະລັດ ພາຍໃຕ້ການນຳຂອງປະທານາທິບໍດີໂດນັລ ທຣຳ ກຳລັງພິຈາລະນາການຈຳກັດການເຂົ້າປະເທດສະຫະລັດ ສຳລັບປະຊາຊົນຈາກ 41 ປະເທດ, ແບ່ງອອກເປັນສາມກຸ່ມຕາມລຳດັບຂອງການຈຳກັດຄື: ໜຶ່ງ, ລະງັບວີຊາທັງໝົດມີ 10 ປະເທດຄື ອັຟການິສະຖານ, ຄິວບາ, ອີຣານ, ລີເບຍ, ສປປ ເກົາຫຼີ, ໂຊມາເລຍ, ຊູດານ, ຊີເຣຍ, ເວເນຊູເອລາ ແລະ ເຢເມນ. ສອງ, ລະງັບວີຊາບາງປະເພດເຊັ່ນ ວີຊາທ່ອງທ່ຽວ ແລະ ວີຊານັກຮຽນ ມີຫ້າປະເທດຄື ເອຣິເທຣຍ, ເຮຕິ, ລາວ, ມຽນມາ ແລະ ເຊົາຊູດານ. ສາມ, ລະງັບວີຊາບາງສ່ວນ ຖ້າລັດຖະບານຂອງປະເທດເຫຼົ່ານັ້ນບໍ່ພະຍາຍາມແກ້ໄຂບັນຫາຂອງຕົນໃນໄລຍະເວລາ 60 ມື້, ມີ 26 ປະເທດຄື ແອງໂກລາ, ແອນຕິກາ ແລະ ບາບູດາ, ເບລາລຸສ, ເບນິນ, ພູຖານ, ບູລິກິນາຟາໂຊ, ກາບູເວດີ, ກຳປູເຈຍ, ແຄເມີຣູນ, ຊາດ, ສປ ຄອງໂກ, ໂດມິນິກາ, ອີແຄວໂທຣຽວກິນີ, ແກມເບຍ, ໄລບີເຣຍ, ມາລາວີ, ມໍຣິເທນີ, ປາກິສະຖານ, ສ ຄອງໂກ, ເຊນຄິດ ແລະ ເນວິສ, ເຊນລູເຊຍ, ເຊົາໂທເມ ແລະ ປຣິນຊິປິ, ເຊຍຣາລີໂອນ, ຕິມໍເລສເຕ, ເຕີກມີນິສະຖານ ແລະ ວານູອາຕູ.